ເອົ້າ ພີ່ນ້ອງເອີຍ ຕອນນີ້ເພິ່ນກໍອອກມາຕັ້ງແຕ່ຝາກທ້ອງເປັນທີ່ຮຽບຮ້ອຍເນາະ. ອັນນີ້ມີປຶ້ມອີກ ທາງພໍ່ກໍຍິ້ມແປ້ນໆຢູ່. ນີ້ແຫຼະ ປຶ້ມຝາກທ້ອງເນາະພີ່ນ້ອງ. ເພິ່ນກໍເອໂກເບິ່ງພ້ອມ ແລ້ວເພິ່ນກໍນັດ ຫຼັງຈາກທີ່ມາຝາກມື້ນີ້ວັນທີ 21 ເດືອນ 5 ຫຼືວ່າເດືອນພຶດສະພາຫັ້ນແຫຼະເນາະພີ່ນ້ອງເນາະ. ເພິ່ນກໍນັດອີກວັນທີ 24 ເດືອນ 6 ຈຶ່ງມາອີກເທື່ອໜຶ່ງເນາະ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ໂຮງພະຍາບານອີກແລ້ວເນາະ. ເຊິ່ງມື້ວານທາງບ່າວແອນພານ້ອງແຕມານະ ນ້ອງເພິ່ນນະຍັງບໍ່ທັນກວດ ກໍເລີຍໃຫ້ນ້ອງເພິ່ນມາອີກຫັ້ນເດ. ເພິ່ນມາເປັນທີ່ຮຽບຮ້ອຍແລ້ວຫັ້ນເດ. ກຳລັງລົງແຕ່ລົດ ລົງແຕ່ລົດມາພໍດີ ນີ້ແຫຼະນີ້. ເອົາ ພາກັນມາຮອດແລ້ວເນາະ. ສະບາຍດີ. ຝົນກໍຕົກພີ່ນ້ອງເອີຍ. ອ້າວ ກໍຝົນເຊົາແລ້ວກໍມາລ່ວງມາເລີຍ. ອ້າວ ສະບາຍດີ. ຝົນຈວດຈາດ ຝົນຈວດຈາດເນາະ. ວ່າພັກເຊົານັ້ນ ຝົນກຳລັງຕົກ ເພິ່ນກໍຊິມາກວດຄືກັນບໍ່ນີ້ນະ? ມາຖອນແຂ້ວ ມາຖອນແຂ້ວ. ແລ້ວໂຊເຟີລົດເພິ່ນຈະໄປສະຫວັນຕໍ່ບໍ່ບັດນີ້? ໄປກວດເມຍເພິ່ນອີກ. ກວດໃຫ້ເພິ່ນ ກວດອັນນີ້ນີ້. ອໍ ບໍ່ ໃນນີ້ກໍໜ້າຈະເປັນຄລີນິກລາວຫວຽດບໍ່ ຫຼືວ່າຈັ່ງໃດ ເຮົາກໍຍັງບໍ່ແນ່ໃຈ. ຢູ່ພຸ້ນໄດ໋ເຮົາ ລາວຊິໄປຫັ້ນບໍ່? ຢ້ານທ່ານໝໍບຸນໂຮມບໍ່ຈັກ. ໄປ ເຮົາກະໄປພຸ້ນແຫຼະຊະ ລົດປະໃນນີ້ບໍ່? ປະນີ້ແລ້ວ ມັນຢູ່ບໍ່ລົບກວນໝູ່ບໍ່? ນີ້ນະ ດຽວຈະເອົາໄປຊົນເຂົາບໍ່ນັ້ນ ຢ້ານມັນບັງລົດເພິ່ນຫັ້ນນະ. ໄປ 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 ບາດນີ້ໄປຫາທ່ານໝໍເພິ່ນ ໄປເບິ່ງເບິ່ງດູ ເພິ່ນມາງານແລ້ວບໍ່? ຕອນນີ້ເປັນເວລາ 8 ໂມງ 6 ນາທີ ມາແຕ່ເຊົ້າອີ່ຫຼີພີ່ນີ້. ທາງອ້າຍກໍຕັ້ງໃຈຕື່ນນອນໄດ້ມື້ນີ້ເດ້. ໄປ ຍ່າງ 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 ເຮົາກໍເກືອບໄປແລ້ວ ກໍເກືອບໜ້າໄປເລີຍ. ໄປ ຍ່າງ ຍ່າງ ບາດນີ້ ມາຮອດແລ້ວເດ້ພີ່ນ້ອງເອີຍ. ດຽວເຂົ້າໄປຮອດຂ້າງໃນຖ່າຍບໍ່ໄດ້ພີ່ນ້ອງ ເພາະວ່າມັນຜິດກົດລະບຽບຂອງໂຮງພະຍາບານເພິ່ນ. ໂອ້ຍ ບໍ່ແອນໄດ້ນ້ອງອັນນີ້ເນາະ. ໂອ້ ແພງເຕີບໄດ໋ນະ. ໂອ້ຍ ຫຼາຍໝື່ນເຕີບໄດ໋ນະ. ນັ່ງທາງພີ້ ເພິ່ນຊິລົງທາງນັ້ນ. ພີ້ ເບິ່ງແນວໃດວະ? ມັນເບິ່ງໃຫ້ມັນຕົງກັນຫັ້ນແຫຼະ. ຂຶ້ນລົງ ມັນກໍຕິດ 72. ມີນັ້ນ 65 ໂລ. ພໍ່ເພິ່ນນັ່ງເບິ່ງ ພໍ່ເພິ່ນນັ່ງລູກ ເບິ່ງລູກເພິ່ນ. ນ້ອງແຕເພິ່ນໄປແລ້ວບາດນີ້ພຸ້ນ ພາກັນໄປເບິດເລີຍ. ໄປແມ່ ຜູ້ພໍ່ໄປແມ່. ໃຫ້ລົດເຈົ້າ. ເອົາ ພີ່ນ້ອງເອີຍ ຕອນນີ້ກໍຖືວ່າມາແຕ່ຝາກທ້ອງເປັນທີ່ຮຽບຮ້ອຍແລ້ວເນາະ. ເບິ່ງ ເອົາມາເບິ່ງດູ ອີຫຍັງອັນນີ້ ເບິ່ງ ຄົນຝາກທ້ອງມັນມີໃບຫຍັງແດ່ອັນນີ້. ໂອ້ ມີຮູບແລ້ວໄດ໋ພີ່ນ້ອງເອີຍ ນີ້ເດ້. ໜຸ່ມບອຍ ນ້ອງແຕ ແລ້ວກະ ໂອ້ ລູກຜູ້ຍິງແຫຼະນີ້. ນີ້ແຫຼະ ຊື່ນ້ອງແຕ ວົງພະຈັນ ອາຍຸ 22 ປີ ວັດດົງແງວ ເມືອງອຸດອນ ແຂວງສະຫວັນນະເຂດ. ນ້ອງບອຍ ອາຍຸ 19 ປີ. ໂອ້ ສະແດງວ່າໄດ້ຜົວນ້ອຍກວ່າຫະອັນນີ້. ໂອ້ ຕ້ອງເອົາໃຈຜົວຊະອັນນີ້ນະ ເນາະ. ເບິ່ງ ມັນມີຫຍັງແດ່ນີ້ ອ່ານໃຫ້ຟັງເດີ ຜູ້ຜົວເບິ່ງ. ເພິ່ນ ເດ້ນີ້ຊິອ່ານໃຫ້ຟັງ. ເອົາ ນ້ອງບອຍອ່ານເບິ່ງ ອ່ານໃຫ້ເມຍຟັງແດ່. ຂອງແຫ້ງຕົວນີ້ ມີເລືອດ ຫຼືນ້ຳ. ຕອນນຳສົ່ງໂຮງໝໍດ່ວນ. ນີ້ ຢູ່ໃສ່ລໍ້ເອົາ ບໍ່ມີລົດນີ້ເດ້ ເພິ່ນບອກ. ຄືອັນແມ່ຕູ້ຂ້າງບ້ານຫັ້ນເດ້ເນາະ. ແມ່ນໆ ຢູ່ໃສ່ລໍ້ເອົາເດີນີ້. ແມ່ນແຫຼະ. ເບິ່ງ ເບິ່ງ ໝໍເພິ່ນນັດມາວັນທີ 21 ເດືອນ 5 ປີ 2026 ເພິ່ນໃຫ້ມາອີກຄັ້ງຕໍ່ໄປນີ້ ວັນທີ 24 ເດືອນ 6 2026. ເພາະວ່າເດືອນໜຶ່ງມາເທື່ອໜຶ່ງຫັ້ນນະ. ແມ່ນ. ໃນເດືອນປາຍ ເພິ່ນວ່າໃນເດືອນປາຍບໍ່? ສະຫຼຸບແລ້ວເພິ່ນເອໂກເບິ່ງບໍ່? ແມ່ນ. ເພິ່ນວ່າຈັ່ງໃດຫຼັງຈາກທີ່ເອໂກນະ? ເພິ່ນວ່າບໍ່ໃຫ້ເຮັດວຽກໜັກ ບໍ່ໃຫ້ຍ່ອໜັກ. ໜຶ້ງເຂົ້າເດ້? ໜັກອີກຫັ້ນກະ ໜຶ້ງເຂົ້າໄດ້. ວ່າໄງ ບໍ່ໃຫ້ຫິວນ້ຳ ບໍ່ໃຫ້ແບບ ວ່າໄງ ຂອງໜັກຫັ້ນນະ. ກໍມີແຕ່ວ່າ ຕົວໃດໃບສັ່ງຢາເພິ່ນໃຫ້ໄປຍື່ນເອົາ ຕົວນີ້ລະວ່າ ເພິ່ນຂຽນຊື່ໃຫ້ແລ້ວນີ້ ດຽວອອກໄປຍື່ນເອົາຢູ່ຂ້າງນອກພຸ້ນແຫຼະ. ຄືຢານີ້ເພິ່ນກະຢາວິຕາມິນ ຢາວິຕາມິນອັນ ມື້ລະເມັດ. ແມ່ນ ນີ້ແຫຼະຢາວິຕາມິນ ດຽວອອກໄປຍື່ນເອົາຢູ່ຂ້າງນອກພຸ້ນແຫຼະ. ມີຢູ່ດອກ ເພາະວ່າເພິ່ນຂຽນຊື່ຢາໃຫ້ແລ້ວເດ້ ມະງ່ອງມະແງ່ງອັນນີ້ແຫຼະ. ມະງ່ອງມະແງ່ງ. ເພາະວ່າໂຮງພະຍາບານເພິ່ນຈະຂຽນແຕ່ແບບນີ້. ດົນເຕີບເນາະ. ເພິ່ນວ່າບໍ່ມີຫຍັງຜິດປົກກະຕິບໍ່? ແຂງແຮງທຸກຢ່າງ. ແມ່ກໍແຂງແຮງ. ເດືອນໜ້າເພິ່ນໃຫ້ມາອີກບໍ່ນີ້? ແມ່ນ. ເມື່ອຍເດີ. ກິນເຂົ້າ ຍັງບໍ່ໄດ້ກິນເຂົ້າ. ທີ 26 ເດືອນໜ້າ. ເອົາຮູບມາອີກມາໃສ່ນີ້. ຮູບລູກເຈົ້າແລ້ວ. ໂອ້ ແມ່ນນະ. ອ້າວ ເປັນພໍ່ຄົນແລ້ວຍັງງໍແງໄດ້ບາດນີ້. ກໍຄືເນາະ. ໜ້າຕາຄືກັນຢູ່ຫັ້ນ. ຫັ້ນເດ້. ໂອ້ ຫັ້ນເດ້ ຄືພໍ່ເນາະ. ຄືນ້ອງແຕ້ພ້ອມບໍ່? ບໍ່ຄື ພໍດີອີກ. ເອົ້າ ຢ່າໄປງໍແງໄດ້ ບາດນີ້ລູກກໍມີແລ້ວ ເອົາຍັງມີແຕ່ຢາກໄຫ້ ອ້າງແຕ່ໄຫ້ບໍ່ໄດ້. ເຊົາແລ້ວບໍ່? ຢາກເມືອບ້ານເດນີ້ຮະ? ຮະ? ຢາກເມືອຢູ່. ໂອ້ ເມືອຫຼິ້ນກະມີເງິນມີຄຳພຸ້ນແລ້ວຈັ່ງເມືອ. ເມືອເດີນທາງ ຈັກແລະເມືອແລ້ວ ທາງໜ້າຊິຝາກເງິນມາໃຫ້ ບັດມາແລ້ວທາງໜ້າຝາກເງິນມາໃຫ້ອີກ. ມີແຕ່ເຮັດມີແຕ່ຫາແລ້ວບາດນີ້ ເປັນພໍ່ຄົນແລ້ວ. ເອົານິໄສແບບເກົ່າບໍ່ໄດ້ໃດ໋ ມີແຕ່ວ່າໄຫ້ໄປຍົວະເອົາກັນອີກ. ໂອ້ຍ ບໍ່ໄດ້ເຂົ້າໄປຖ່າຍຜູ້ໃດໃດ໋ບາດນີ້ ບໍ່ໄດ້ຢາກຖ່າຍໄດ໋ຄົນໄຫ້. ນ້ອງຈອຍຮອດໃສແລ້ວ? ອອກມາແລ້ວ ກຳລັງຊິຮອດບ້ານພີນເພິ່ນວ່າ. ໄປນອນຖ້າທີ່ນີ້ ໄປກະຕູ ບໍ່ ເພິ່ນມີ ເພິ່ນນັ່ງຢູ່ຫັ້ນເດ້ ນັ່ງຫຼາຍຄົນຢູ່ ຍັງບໍ່ໄດ້ພາກັນກິນເຂົ້າເຊົ້ານະແມ່. ເພິ່ນກວດເລືອດນຳບໍ່? ເພິ່ນວ່າເປັນຈັ່ງໃດ? ໃບຢູ່ນຳລາວພຸ້ນ. ເພິ່ນບໍ່ໄດ້ເອົາໃຫ້ນະ? ເອົາ ຄືບໍ່ເອົາໃຫ້ນະ? ເພິ່ນເອົາໃບນີ້ໃຫ້. ເພິ່ນກໍສັກຢາໃຫ້ບໍ່? ກວດເລືອດມັນເຈັບ. ເຫັນວ່າເພິ່ນສັກຢາວິຕາມິນໃຫ້ທາງແມ່. ເພິ່ນບໍ່ໄດ້ສັກໃຫ້ເນາະ. ເພິ່ນມີແຕ່ໃຫ້ໄປປ້ອນເອົາຢາມາກິນ. ເບິ່ງ ຊື່ຢາຫຍັງນະ ຊິອ່ານໃຫ້ເບິ່ງນີ້. ຊື່ຢາຫຍັງພີ່ນ້ອງນີ້ ອ່ານເບິ່ງກັນເດີ. ບໍ່ ມື້ລະເມັດ. ມື້ລະເມັດຕອນແລງ. ກ່ອນນອນບໍ່? ນອນຫຼັບແລ້ວໃຜຊິກິນຢາໄດ້? ກິນຢາກ່ອນນອນ ມີແຕ່ແບບນີ້ ຍາມຊິນອນຍາມໃດກໍກິນ ຍາມຊິນອນຍາມໃດກໍກິນເນາະ. ບໍ່ ມື້ລະເມັດ. ອ້າວ ບໍ່ ເຂົາວ່າກິນຢາກ່ອນນອນເດ້ຊະ. ເມັດ ເມັດລະເມັດ. ເອົາ ກໍມີແຕ່ວ່າລໍຖ້າບ່າວຈ່ອຍມາ ດຽວລາວກໍມາຮອດແລ້ວ ບ່າວຈ່ອຍນະ. ດີໃຈບໍ່ ບັດນີ້ໄດ້ມາຫາໝໍເປັນທີ່ຮຽບຮ້ອຍແລ້ວ? ຫາຍຂ້ອງຄາໃຈແລ້ວບັດນີ້ເນາະ. ຫຼາຍໆຄົນເພິ່ນກໍ ໂອ້ ຍັງບໍ່ພ້ອມ ນຳແຂ້ງນຳຂານີ້ແຫຼະ. ຂະໜາດທາງໝໍເອງເພິ່ນກໍຍັງວ່າ ໂອ້ ເພິ່ນວ່າ ແມ່ກໍຍັງບໍ່ແຂງແຮງປານໃດ ແຕ່ກໍມີລູກ ເພິ່ນວ່າຫັ້ນນະ. ຈຳເປັນເນາະ. ຈັກເຮັດຈັ່ງໃດ ມັນເກີດມາແລ້ວກໍລ້ຽງເອົາບາດນີ້. ນ້ອງບອຍລ້ຽງເບິດສອງບາດນີ້ ອຸ້ມເບິດແມ່ເບິດລູກຈັກໜ່ອຍ. ແມ່ບໍ່ໃຫ້ອຸ້ມດອກ. ນ້ອງບອຍແຮ່ງມັກອຸ້ມແມ່. ເບິ່ງເອົາກັນບາດນີ້. ໄປປ້ອນເອົາຢາຊິເບິດເທົ່າໃດເດ້ເນາະ. ກີ້ນີ້ເບິດໄປ 170,000. ຈັກຊິເບິດເທົ່າໃດແຫຼະ. ປ້ອນເອົາຢາ ມີແຕ່ວ່າສ່ວນທີ່ເຫຼືອກໍເອົາໄປຊື້ຕົ້ນໝາກໄມ້ບາດນີ້. ເຫຼືອຈາກຕົ້ນໝາກໄມ້ຈັ່ງໃຫ້ຊຸມເຈົ້າບາດນີ້. ຊື້ໃສລະບາດນີ້? ຈັກແຫຼະ ຊື້ຢູ່ບ່ອນເຮົາເບິ່ງວານນີ້ ຈັກເປັນຫຍັງ. ບໍ່ນະ ວັນພຸດຈັ່ງຊື້. ມັນຂີ້ຮ້າຍອີ່ນັ້ນນະ. ເອົາ ເພິ່ນຫາກໍຕໍ່ກິ່ງເດ້ ຕອນນັ້ນຕໍ່ກິ່ງບໍ່ ຫຼືວ່າ? ໂອ້ຍ ຕົນເປັນດອກອອກ. ປຸງເລີຍໄດ້ກິນເລີຍ. ມັນເບິດຍາມມັນແລ້ວ. ຍັງ ວັນພຸດເພິ່ນມາຂາຍ ຍາມນີ້ແຫຼະເພິ່ນມາຂາຍ. ບໍ່ ຄວາມໝາຍວ່າມັນໝາກ ມັນເບິດຍາມໝາກແລ້ວ ມີແຕ່ມັນດອກຊື່ ມັນດອກ ຫາກມັນກົກໃຫຍ່. ຕົ້ນລະ 150,000 ພຸ້ນ ແພງແທ້. ແພງກໍເອົາແລ້ວ ມັນໃຫຍ່. ອໍ ຕົ້ນລະ 200 ພຸ້ນ 200 ກວ່າບາດແລ້ວເນາະ. 150,000 ເນາະ. 200 ມີແຕ່ 130,000 130,000 ໜຶ່ງ 200 ກວ່າບາດ ອັນນີ້ນະ. ປາໂທ້ ຊື້ສາມຕົ້ນມັນຊິເບິດເທົ່າໃດບາດນີ້? ຮອດບໍ່? ກົກ 150,000 ໂອ້ ເບິດ 1,000 ບາດພຸ້ນ. ມັນຈັ່ງສົມບູນ. ເດີດີ 450,000. 450,000 ເບິດ 450,000. 450,000 450,000 ເງິນຍັງເຫຼືອເທົ່າໃດດຽວນີ້? ເງິນເພິ່ນຍັງເຫຼືອ 600,000 ບາດນີ້. ປານນີ້ເງິນເຫຼືອ 800,000 ຈ່າຍໄປແລ້ວມື້ນີ້ 200,000 ເຫຼືອ 600,000 ຈະໄດ້ອອກໄປຊື້ຢາອີກເດ້ນີ້. ກິນມີແຕ່ວ່າຊື້ ລອງຖາມເບິ່ງກິນນີ້ຫັ້ນແຫຼະ ເພາະວ່າເພິ່ນຫາກະຕອດມາເດ້ ເພິ່ນຕອດກິ່ງມາໃໝ່ໆ ອັນນີ້ມັນກຳລັງແຕກ. ເອົາລາຄາທີ່ມັນຍ່ອມເຍົາສຳລັບເງິນເຮົາເຖິງນີ້ແຫຼະ. ຊິໄປເອົາໂຕທີ່ມັນ ຫ້ວຍ ລາຄາໜັກໆ ມັນກະບໍ່ປານໃດແຫຼະ. ບາງທີເພິ່ນວ່າຕົ້ນລະ 100 ນັ້ນນີ້ກໍເບ້ຍລະ 50,000 ກໍໂອເຄນະ. ເຮົາກໍຊື້ມາເລີຍ. ຫຼັງຈາກທີ່ເງິນເຫຼືອຈາກຊື້ຢາ ແລ້ວກະຈາກຊື້ຕົ້ນມ່ວງ ມັນເຫຼືອເທົ່າໃດກໍຊິໃຫ້ຈຸເຈົ້າເບິດບາດນີ້. ເຂົາມີຕົ້ນລະ 10,000 ເອົາຕົ້ນລະ 10,000 ໄປແລ້ວ. ເອົາເນາະ. ອີຫຍັງກະ ມັນຈັ່ງປະຢັດເງິນເດ້. ກໍປະຢັດຢູ່ ໄປປູກມັນຊິໄດ້ກິນບໍ່ຊະ? ອໍ ກໍຕ້ອງຮັກສາອະນາໄມມັນແຫຼະ. ໂອ້ ທາງຮັກສາ ຮັກສາ ຖາກຫຍ້າໃຫ້ມັນແຫຼະເນາະ. ເພາະວ່າເຮົາເຄີຍປູກແລ້ວຕົ້ນລະ 50 ມັນບໍ່ຂຶ້ນ. ເພາະວ່າບາງເທື່ອກະແມ່ນຢູ່ ບາງເທື່ອບາງຄົນເຂົາຢາກຕົວະຂາຍ ກໍວ່າຕໍ່ກິ່ງ ບັດໄປເບິ່ງ ກໍເຫັນບາງຕໍ່ກິ່ງເຂົາໄປຕໍ່ນະ. ແມ່ນເປັນຈັ່ງໃດບາດນີ້? ມັນຕາຍ. ອ້າວ ບໍ່ຫົດມັນເນາະ ປູກຍາມແລ້ງ. ປູກຍາມຝົນນີ້ໃດ໋. ເຮົາປູກມັນກົງມ່ວງຢູ່ພຸ້ນ ປີກໍປູກຍາມຝົນ ໄປປູກຍາມແລ້ງ. ຄືວ່າໃຫຍ່ເບິດແລ້ວຈ້ະພຸ້ນ. ໃຫຍ່ແລ້ວ ຊື້ກົກ ບ່າວລາວຊື້ໃຫ້ຈັກກົກເທົ່າໃດ? ກົກລະແສນປາຍພຸ້ນບໍ? ເຮົາກໍມີແຕ່ວ່າມັນເຫຼືອເທົ່າໃດກໍຈັ່ງວ່າກັນ ເລື່ອງຕົ້ນໝາກມ່ວງເດ້ ເພາະວ່າມື້ວານນີ້ເຈົ້າບໍ່ມີເງິນ ອ້າຍກໍເລີຍເອົາເງິນໃຫ້ເດ້ ວ່າຈະເຂົ້າຕະຫຼົງຕະຫຼາດ. ລໍຖ້າບ່າວຈ່ອຍກ່ອນ ໃຈເຢັນໆ. ໄປຊື້ນ້ຳຄັບ. ເປັນຈັ່ງໃດທາງພໍ່ບັດນີ້ ຄວາມຮູ້ສຶກບັດນີ້? ຄຶດຫຼາຍ. ຄຶດແນວໃດນະ? ລອງເວົ້າເບິ່ງດູ. ຄຶດເລື່ອງໃດນະ? ບັດອອກລູກແລ້ວນີ້ຄືລຳບາກ. ອ້າວ ເອີຍ ມັນເຮັດໃຫ້ມັນເກີດຫຍັງຊະ? ຮະ? ລຳບາກໄປໄດ້ນະ. ເອົ້າ ອອກແລ້ວສົມມຸດນະເນາະ ໄປຜ່າຂາມາກໍມີແຕ່ໄປໃສກໍບໍ່ໄດ້ນະ ຍັງຊິຍາກ. ບໍ່ ເລື່ອງນີ້ກໍຕ້ອງຖ້າໃຫ້ລູກໃຫຍ່ ລູກເກືອບໆປີພຸ້ນແຫຼະ ຈັ່ງໄປຜ່າ ຈັ່ງຜ່າໄດ້. ຖ້າວ່າເຮົາຈະຜ່າ ເພາະລູກມັນແລ້ວຈະໄປຜ່າຂາ ມັນຂາຜ່າບໍ່ໄດ້. ຊິຍ່າງໄດ້ນະ ອຸ້ມລູກກໍປານນີ້ ອັນນັ້ນກໍປານນີ້ ມີແຕ່ວ່າປ່ອຍໃຫ້ມັນ ທາງລູກແຂງແຮງ ລູກໃຫຍ່ພຸ້ນແຫຼະ. ໄປໃສນະ? ຈັກ. ມັນຄາຍນ້ຳມານະຫັ້ນນະ. ຊິແມ່ນຕິ. ໂອ້ ໂອ້ ໄດ້ນີ້. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ ສຳລັບຄລິບນີ້ກໍໄດ້ບໍ່ໄດ້ມີຫຍັງຫຼາຍ ກໍພາທາງນ້ອງໆເພິ່ນມາຝາກທ້ອງ ແລ້ວກໍເອັກໂກໄປນຳ. ກໍມີແຕ່ວ່າຫຼັງຈາກທີ່ເຮົາອອກໄປຈັກໜ່ອຍ ເຮົາກໍຊິຕໍ່ຢາເນາະ ພີ່ນ້ອງ ພານ້ອງໄປຕໍ່ຢາ ກໍບໍ່ຮູ້ວ່າຊິເບິດເທົ່າໃດແຫຼະ. ຫຼັງຈາກທີ່ເບິດເທົ່າໃດກໍຈັ່ງວ່າກັນ ເງິນສ່ວນທີ່ເຫຼືອ ເຫຼືອເທົ່າໃດກໍວ່າກັນໄປເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າລໍບ່າວຈ່ອຍມາ ພີ່ນ້ອງເອີຍ. ເອົາ ຂໍຕົວຈົບຄລິບກ່ອນເດີບັດນີ້ນະ. ເອົາ ສະບາຍດີນ້ອງແຕ ນ້ອງບອຍ.